ເລື່ອງຂອງຂ້ອຍກັບລາວຄົງເປັນໄປບໍ່ໄດ້ ເພາະລາວມີແຟນແລ້ວ. ເຖິງວ່າລາວຊິມີແຟນຢູ່ແລ້ວກໍບໍ່ເປັນຫຍັງ, ພຽງຂ້ອຍໄດ້ສ່ອງ ໄດ້ເຫັນລາວມີຄວາມສຸກ, ສ່ຳນັ້ນຂ້ອຍກໍພໍໃຈແລ້ວ. ເຮີ້ຍຫຼ້າ, ມື້ນີ້ມີຫຍັງກິນ? ຮູ້ລະ ເຫັນກິນຢູ່. ໂອ້ ບານ. ໂອ້ຍ ສ່ອງເຟສວ່າ ໂສດ ໂສດແທ້. ເອົ້າ ເລີກນຳແຟນແລ້ວນີ້. ລອງແຊັດຖາມເບິ່ງ. ເປັນຫຍັງຄືເລີກກັບແຟນ? ບໍ່ແມ່ນຮັກກັນດີຢູ່ນີ້? ຮະ? ມັນນອກໃຈເພິ່ນ ຕອນທີ່ເພິ່ນເສຍໃຈ ເພິ່ນກໍໄປເບິ່ງທີ່ເພິ່ນ ເຮັດໃຫ້ເພິ່ນຫາຍ ທີ່ຜ່ານມາ 10 ປີ ມັນມີຄວາມໝາຍ. ຫຼ້າ ເຂົາຊວນແລ້ວ ກູມີສິດລະ. ຫຼິ້ນເກມກັບນ້ອງ ຂ້ອຍລົມນຳ. ໂອເຄ ໂອເຄ. ຫຼັງຈາກນັ້ນ ຂ້ອຍ ແລະ ພິມກໍໄດ້ລົມກັນ. ພິມ ເອງວ່າເຮົາກໍລົມກັນດົນແລ້ວເດ້ ເອງວ່າເຮົາເປັນແຟນກັນເນາະ? ພິມວ່າພິມຍັງບໍ່ພ້ອມ ຂໍໂທດເດີ. ໂດຍ ບໍ່ເປັນຫຍັງ. ຫຼັງຈາກມື້ນັ້ນ ພິມກໍປ່ຽນໄປ, ແຊັດຫາກໍບໍ່ຄ່ອຍຕອບ. ຖ້າຂ້ອຍຮູ້ແບບນີ້ ຂ້ອຍບໍ່ຂໍເປັນແຟນພິມດີກວ່າ. ເຮີ້ຍເອກ ຢູ່ຫັ້ນສາວແຟນໄປຮູ້ແຫຼະ. ຢູ່ແນ່ ມາ ກູໂທໄປ ໄປ ໄປ ໄປ. ພິມ ອັນນີ້ແມ່ນໃຜ? ແລ້ວມຶງແມ່ນໃຜ? ກູບ່າວມັນ. ແຕ່ກູແຟນມັນ ມຶງບໍ່ພໍໃຈຊະ. ກູບໍ່ພໍໃຈນະ ມຶງຈະເອົາໃດ? ມຶງພໍໃຈຫຍັງ? ເອກ ເບົາ ເບົາ ເອກ ຢ່າບ້າຫຼາຍ. ເອກຄືເຮັດແບບນີ້? ແລ້ວພິມດູຄືເຮັດແບບນີ້ເອກ? ເຮົາລົມກັນມາ 5 ເດືອນ ມັນບໍ່ມີຄວາມໝາຍເລີຍແມ່ນບໍ່? ພິມມີເລືອກໃຜກໍເລື່ອງຂອງພິມ ພິມມີສິດເລືອກ. ເຮີ້ຍ. ເອກ ເອກ ເປັນໃສເອກ? ຢູ່ທາງນັ້ນ. ນໃດຄືກູ? ພິມ ດຽວກັນ ພິມ. ຫຼັງຈາກເລື່ອງໃນມື້ນັ້ນ, ຂ້ອຍກໍບໍ່ກ້າຮັກໃຜອີກເລີຍ.